ໃຊ່ ຄົນຂຸດຂາ. ອັນນີ້ໄດ້ຢູ່ ອັນນີ້ນະ ລ້າງ ໂດຍ ນີ້ລ້າງ ໂຕນີ້ນະ ເອົາໃສ່ຕົ້ມ ຫຼືວ່າໃສ່ລາບກໍໄດ້ເນາະ ລ້າງ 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 ໂດຍ ໃສ່ລາບ. ຫາກະປູກ ມັນເລີ່ມອອກຫຼາຍແລ້ວ. ປູກດົນແລ້ວ. ມັນດົນແລ້ວບໍ່ນີ້? ດົນແລ້ວ. ໂອ້ ຮ້ອນຂະໜາດນີ້ ປອບ ໄຫວຢູ່ບໍ່ນີ້? ໄຫວ. ອໍ ເຫື່ອໄຫຼໄຂ່ຍ້ອຍເດີບາດ. ຫອມຢູ່. ເບິດແລ້ວເນາະນີ້. ໄດ້ແລ້ວ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນເນາະກັບເຮົາ ຄືເກົ່າຄືເດີມເນາະ. ເພີ່ມເຕີມເຂົ້າມາຫາທາງນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ. ພໍດີວ່າເຫັນຄລິບເນາະ ທາງໝູ່ຄູ່ພີ່ນ້ອງເອີຍເນາະ ເພິ່ນມາສົ່ງຕີນເສົາແລ້ວພີ່ນ້ອງເອີຍເນາະ. ຜູ້ ປາດໂທ້ ພີ່ນ້ອງ ຜູ້ ເຫັນບໍ່? ມື້ອື່ນສົງໄສຊິຍົກເຮືອນຍົກຊານນ້ອງປັອບປີ້ເພິ່ນມື້ອື່ນເນາະ ພໍ່ແມ່ພີ່ນ້ອງ. ດີໃຈນຳນ້ອງປັອບເພິ່ນຫຼາຍໆເນາະ ວັນທີ່ນ້ອງເພິ່ນລໍຄອຍກະມາຮອດຈອດເຖິງແລະພີ່ນ້ອງເອີຍ. ພຸ່ງນີ້ໜ້າຊິຍົກບ້ານໃໝ່ນ້ອງປັອບປີ້ເພິ່ນເນາະ. ເອົາ ດຽວເຂົ້າໄປຫາທາງນ້ອງປັອບກ່ອນພີ່ນ້ອງເອີຍເນາະ. ແນມໄປບໍ່ຮູ້ວ່າເພິ່ນຂຸດອີ່ຫຍັງຂະມຸມຂະມຸມຢູ່ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໄປຫານ້ອງເພິ່ນກັນເລີຍເນາະ. ໄປພີ່ນ້ອງເອີຍເນາະ. ໂອ້ ຂຸດຫຍັງເດ້ນ້ອງປັອບເພິ່ນເນາະ. ໄປຫານ້ອງເພິ່ນກ່ອນພີ່ນ້ອງເອີຍ. ບໍ່ແມ່ນຂຸດຕຽມງານມື້ອື່ນບໍ່ເນາະ? ຕີນເສົາເພິ່ນກໍໄດ້ເນາະ. ປາດໂທ້ ພີ່ນ້ອງເອີຍ ຈຳເຮືອນນ້ອງລ້ຽງພຸ້ນແຫຼະນີ້ ຕີນເສົານີ້ ໜ້າ 20 ພຸ້ນເດ້ນີ້ ພີ່ນ້ອງເອີຍເນາະ. ແມັດໜຶ່ງ ປາດໂທ້ ບໍ່ຢ້ານດອກຊະເນາະ. ຝົນຕົກຟ້າລົງ ບໍ່ຢ້ານວ່າມັນຊິພັດໄປບາດນີ້ເນາະ. ໂອ້ ປັອບປີ້ເຮັດຫຍັງເດ້? ໂອ້ຍ ນ້ອງປັອບລ້ຽງກົບແມ່ນບໍ່ນີ້? ສຽງກົບຮ້ອງອົບໆໆຢູ່. ໂອ້ ໂດຍ ເຮັດຫຍັງປັອບ? ຫົວສີໄຄ. ໂອ້ ໃສຫົວສີໄຄ? ນີ້ເດ້. ບໍ່ແມ່ນຂ່າບໍ່? ແມ່ນ. ເອີຍເນາະ. ເອົາ ສະບາຍດີ ທາງ FC ປ້າລຸງ ແລ້ວກໍທາງອ້າຍນຳເດີ. ໂດຍ ໂອ້ຍ ບໍ່ຮ້ອນບໍ່? ຮ້ອນກໍອົດເອົາ ເຮົາຢາກຂາວ. ເອີ ຮຽບຮ້ອຍບາດນີ້. ຍັງ. ຫື ຍັງບໍ່? ໄດ້ຢູ່ ມັນບໍ່ຖືກອັນ ບໍ່ຖືກນ້ຳ ບໍ່ຖືກນ້ຳ ບໍ່ເປັນຫຍັງ ມັນມີກັນແນວກັນຢູ່ເນາະ. ແມ່ນບໍ່? ຂຸດຂ່າເນາະ. ໂດຍ. ອັນນີ້ເຂົາເຈົ້າຮ້ອງຂ່າຫຍັງນີ້ປັອບ? ຂ້ອຍບໍ່ຮູ້. ຂ່າບ້ານບໍ່? ເຮົາປູກ ເຮົາເອົາມາແຕ່ສວນ ເຮົາປູກ. ຂ່າປ່າແລ້ວນີ້. ໂດຍ. ໃຊ້ໄດ້ຈັກຫົວແຫຼະ? ຫຼາຍເຕີບຢູ່. ຂຸດຫຼາຍ ລະວັງໄດ໋ ມັນຕາຍບໍ່ໄດ້ ບໍ່ໄດ້. ຍັງຢູ່ອີກບ່ອນໜຶ່ງ. ໂອ້ ພໍແຫຼະ ແລ້ວເນາະ. ຈະຊິເອົາໄວ້ໄປໃສ່ຕົ້ມບໍ່? ກະບໍ່ຮູ້ຄືກັນ ເຂົາເຈົ້າບອກວ່າໃຫ້ຂ້ອຍຂຸດຂ່າ. ຊິເຮັດລາບມື້ອື່ນບໍ່ຈັກ ເນາະ. ເຮັດລາບ ລາບຊີ້ນບໍ່ຈັກ. ໂດຍ. ຫອມເດ້ຂ່ານີ້ນະ ປັອບເອີຍ. ໂດຍ. ອໍ ເອີ ຄົນຂຸດຂ່າ. ອັນນີ້ໄດ້ຢູ່ ອັນນີ້ນະ ລ້າງ ໂດຍ ນີ້ລ້າງ ໂຕນີ້ນະ ເອົາໃສ່ຕົ້ມ ຫຼືວ່າໃສ່ລາບກໍໄດ້ເນາະ. ລ້າງ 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 ໂດຍ ໃສ່ລາບ. ຫາກະປູກ ມັນເລີ່ມອອກຫຼາຍແລ້ວ. ປູກດົນແລ້ວ. ມັນດົນແລ້ວບໍ່ນີ້? ດົນແລ້ວ. ເປັນປີແລ້ວບໍ່? ແມ່ນ. ເຮົາເອົາກິນຕະຫຼອດເດ້. ກິນຕະຫຼອດບໍ່? ແມ່ນ. ເອົາ ສິ້ນຍາເຮົາວ່າຊິອາບນ້ຳ. ຊິລ້າງ ເອົາລ້າງ ເອົາອັນນີ້ລ້າງກໍໄດ້. ຫຶ? ເປີດນ້ຳລ້າງ ເອົາ ຄຸ ນະ ລ້າງແລ້ວ ແລ້ວເຮົາກໍຊິຕັດ ຕັດ ຕັດ. ນີ້ ເຈົ້າເຮັດແບບນີ້ກໍປັອບ. ໂດຍ. ຕີຂີ້ດິນມັນອອກກ່ອນ. ໂດຍ. ເປີດນ້ຳໃສ່ນີ້. ຂ່າປ່າ ເຄີຍກິນບໍ່ຍອດມັນ? ກິນ. ໃສ່ອັນຕົ້ມ ຕົ້ມ ຫຼືວ່າເຮົາລວກຈ້ຳແຈ່ວກໍໄດ້. ໃສ່ຕົ້ມໄກ່ກໍຄັກເດ້. ໂດຍ ຂ່ານີ້. ອໍ ໂດຍ. ຂ່າອ່ອນພີ່ນ້ອງເອີຍເນາະ. ໂດຍ. ເປັນໃດ ຕຽມຄວາມພ້ອມ? ໂດຍ. ມື້ອື່ນເນາະ. ແມ່ນ. ຍົກບ້ານໃໝ່ເນາະ. ໂດຍ. ຍົກບ້ານໃໝ່ໃສ່ຫຍ້າເຕັມມື້ອື່ນເນາະ. ໂດຍ. ໂອ້ ພີ່ນ້ອງເອີຍ ຫາຄົນຫຼາຍສ່ຳໃດປອບ? ກໍໄດ້ລະປະມານ 20 ປາຍຄົນນີ້. ປະມານ 20 ປາຍເນາະ. ໂດຍ. ປະມານ 20 25. ໂດຍ. ຫຼືວ່າໜ້ອຍກວ່າຫັ້ນ? ກະປະມານຫັ້ນແຫຼະ ຂ້ອຍກໍບໍ່ຮູ້ຄືກັນ ແຕ່ເຮົາ ໃຜຊິໄປຫວ່ານ? ຮະ? ໃຜຊິໄປເລົ່າ? ອໍ ໄປຫ້າຄົນນະ. ໄປຫ້າຄົນ ທັງນ້າບ່າວ. ນ້າບ່າວບໍ່? ໂດຍ. ຕົກລົງວ່າໄດ້ຫຍັງອັນມາໃຫ້ຄົນກິນ? ກະຄືຊິໄດ້ຊີ້ນງົວກັບບອນຄໍນີ້ແຫຼະ ແລ້ວກໍເອົາຊີ້ນນຳແດ່. ຊີ້ນງົວບໍ່? ໂດຍ. ຊີ້ນງົວເນາະ ລາບ. ໂດຍ. ລາບລະດີທີ່ສຸດແລ້ວ. ໂດຍ. ຈັ່ງງ່າຍ. ພີ່ນ້ອງຊຸມເຈົ້າກໍຊ່ອຍກັນຢູ່ລະຫວາ? ຊ່ອຍ ຊ່ອຍເບິດ. ແຕ່ລ້າງງາມໆ ລ້າງດີໆ ແລ້ວກໍເອົາໄປ ເອົາໄປຕັດ ແລ້ວໄປຕາກແດດກ່ອນ. ເອົາເຂົ້າໄປຕາກແດດ ໃຫ້ແຫ້ງ ເວລາເຮົາຕຳຈຶ່ງສະບາຍ. ຕຳເອົາບໍ່? ໂດຍ. ຕຳໃຫ້ມັນໝຸ່ນໆເນາະ. ໂດຍ. ຊອຍແລ້ວກໍຕຳໃຫ້ມັນໝຸ່ນໆ. ແມ່ນ. ຮ້ອນໆກໍອົບຜິວ ພີ່ນ້ອງເອີຍ ມັນປອບ. ບັດໄປອັນນ່າ ສວນມັນເດ້ ເຮັດແບບໃດ? ກະບໍ່ຢາກອົບແບບນີ້ ຮ້ອນໆ ຫາຍໃຈບໍ່ອອກ. ແຖມເຮົາຢາກເຮັດໄວພ້ອມ ມັນຍາກ ຮ້ອນແຮງອີ່ຫຼີເດ້. ຮ້ອນແຫຼະ ນີ້ອັນເສື້ອນັກມວຍເຂົາເຈົ້າໃສ່ເດ້ ນັກກິລາເຂົາເຈົ້າໃສ່ ເວລາເຂົາເຈົ້າຢາກລົດນ້ຳໜັກນະ. ໂດຍ. ເຂົາເຈົ້າຊິໃສ່ເສື້ອຄຸມອັນນີ້ແຫຼະ ໃຫ້ເຫື່ອມັນອອກຫຼາຍໆ. ອໍ ໂດຍ. ເວລາເຂົາເຈົ້າໄປວິ່ງທ່ານ້ຳ ເຂົາເຈົ້າບໍ່ລົດນະ. ອໍ. ເຈົ້າຊິໃສ່ເສື້ອຄຸມ ແລ້ວກໍແລ່ນອອກກຳລັງກາຍ. ອໍ ໂດຍ. ບັດເຮົາພັດເອົາມາອັນ ອົບຜິວ ອົບຜິວເສີຍ. ໂອ້ ໃຈຂາດເດ້ເຮີ້ຍ. ມັນກໍຄັກຢູ່ເນາະ ຂ່ານີ້ເນາະ. ໂດຍ. ເຫຼືອງດີເນາະ. ໂດຍ. ຕີນເສົາເພິ່ນມາແຕ່ຈັກໂມງ ເພິ່ນມາສົ່ງ? ມາປະມານ 10 ໂມງ 11 ໂມງ. ໂອ້ ດີແລ້ວ ມາແລ້ວ. ໂດຍ. ຕີນເສົາໃຫຍ່ດີເນາະ. ໂດຍ ແມ່ນ. ບໍ່ຢ້ານລົມພັດດອກບັດນີ້ເນາະ. ໂດຍ ບໍ່ຢ້ານແລ້ວ. ບໍ່ຢ້ານລົມພັດຟ້າລົງ. ບໍ່ລົ້ມດອກ ຝັງດິນຈັກໜ່ອຍ. ໂດຍ. ມັນ ເພາະວ່າມັນສູງ ມັນໄດ້ທີ່ແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ເພິ່ນຊິບໍ່ໄດ້ບາງນີ້ເນາະ ມີແຕ່ເພິ່ນເອົາເຈາະຮູແລ້ວກໍປັກອັນນັ້ນລົງເນາະ. ໂດຍ. ປັກລົງໃສ່ເຫຼັກຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ລອບກ່ອນເພິ່ນບາກບ່າມັນເດ້. ໂດຍ. ບາດນີ້ເອົາແບບນີ້ມັນຈັ່ງງ່າຍ. ປະມານຈັກມື້ບຸເພິ່ນເຮັດໃຫ້? ບໍ່ຮູ້ຄືກັນ. ບໍ່ຮອດທິດດອກ ແຕ່ກໍໄວຢູ່ເນາະ. ໂດຍ. ທັນເວລາຢູ່ ເພາະວ່າຢາກຍົກມື້ວັນສຸກ ເພິ່ນກໍຍົກໃຫ້ເຮົາເນາະ. ໂດຍ. ສະໜຸກສະໜານແລ້ວຢູ່ເຮືອນມື້ວັນສຸກ ສະບາຍ. ໂດຍ. ກໍບໍ່ຮູ້ຄືກັນ. ຖ້າເບິ່ງຫັ້ນແຫຼະເນາະ. ໂດຍ. ຢ້ານຟ້າຝົນອາກາດນີ້ ຝົນຕົກ. ເຈົ້າຄິດວ່າຝົນ ຈະວ່າກະໜ່ຳລົງອີກບໍ່ຈັກເນາະ. ໂດຍ. ບາງເຊົ້ານີ້ຄືວ່າມືດຄຶ້ມໄປເບິດແລ້ວເນາະ. ແມ່ນ. ບັດເລີ່ມບ່າຍໆມາພັດແຈ້ງອອກແລ້ວພີ່ນ້ອງ. ຈັກແລ້ວຍາມແລງເນາະ. ໂດຍ. ເຮົາກໍບໍ່ຮູ້ວ່າມັນຊິຕົກແຮງບໍ່ຫັ້ນນະພີ່ນ້ອງເອີຍເນາະ. ແມ່ນ. ໂດຍ. ແຕ່ວ່າມື້ອື່ນແຕ່ວ່າຈັກຈາກວ່າຈັກຍາມເຊົ້າ. ໂດຍ. ຍົກເຮືອນໃໝ່ນ້ອງປັອບ. ໂອ້ຍ ພີ່ນ້ອງເອີຍເນາະ. ກໍຍົກຍໍບໍ່ໄດ້ອີກແລ້ວບັດນີ້. ຈັບໃຫ້ແດ່ ຈັບໄດ້ບໍ່? ໃສ ຢ່າແລ້ວ. ໃສ ຈັບ ຈັບກໍໄດ້. ມັນຍາກແຮງ ບໍ່ສະອາດເທື່ອ. ໃສ ຊິເອົາຫຍັງອັນຂູດອອກ? ໂອ້ຍ ເຮົາວ່າເອົາແຊ່ນ້ຳໄວ້ຕິກ່ອນ. ແມ່ນບໍ່? ປັອບ ແຊ່ນ້ຳກ່ອນ ແຊ່ນ້ຳໃຫ້ມັນອັນນ່າ ໃຫ້ມັນຫຼຸດອອກ. ເອົາໂຕນີ້ສາດໄປເລີຍບໍ່? ບໍ່. ຄິວອະ. ເອົາອັນນັ້ນໂລດນະ ເອົານີ້ໆ ກະລະມັງນີ້ ນີ້ແຊ່ມ້ຽນນະ. ເພາະວ່າດິນມັນໜຽວ. ແມ່ນ. ແຊ່ໃຫ້ເດ້ ຍາກບໍ່ຊ່າງ. ແຊ່ມ້ຽນ. ບໍ່ຍອມອອກເທື່ອ. ອັນເດ້ ແຊ່ໄວ້ກ່ອນ ບັດແລ້ວຈັ່ງມາລ້າງ ໃຫ້ມັນອັນນັ້ນ ໃຫ້ດິນມັນເລີ່ມຄຸອອກກ່ອນ. ເອີ ເຮົາລ້າງແບບນັ້ນ ໂອ້ ເພື່ອຊິອອກແມ່ນງ່າຍເດ້. ໂດຍ. ເຫັນບໍ່? ເອີ ເຫັນບໍ່? ມັນກໍຊິຫຼຸດອອກງ່າຍຢູ່ນະ. ໂດຍ. ຄືຄວັນເນາະ. ຂ່າຄືຄວັນເຮີ ຄວັນຫອມກຸ້ມຂຶ້ນເຮີ. ຂ້ອຍບໍ່ຮູ້ຄືກັນ ຄວັນຈາກນ້ຳນີ້ແຫຼະ. ຄວັນນ້ຳບໍ່ ຫຼືແນວໃດ? ໂດຍ. ໃສ່ລາບ ຫອມຂະໜາດໃດ ຂ່າໃສ່ລາບ. ແມ່ນ ສຸດເວົ້າເລີຍ. ຫອມໃສ່ຕົ້ມໄກ່ ເອີ ທີໜຶ່ງແລ້ວພີ່ນ້ອງເອີຍເນາະ. ໂດຍ. ທີມງານຄືຊິມາຄົບແລ້ວມື້ນີ້ເນາະ. ໂດຍ ມາຄົບຢູ່ ຍັງແຕ່ລຸງເຮີມ. ເອີ ລຸງເຮີມຍັງບໍ່ມາບໍ່? ໂດຍ. ລຸງເຮີມເປັນຄົນສຸດທ້າຍນະ ຄະແນນລາວຊິມາ. ໂດຍ. ນອກນັ້ນມາເບິດແຫຼະເນາະ ບໍ່ວ່າຊິເປັນບ່າວບຸນບ້ານ ເອີຍ ບ່າວບຸນສາລະວັນ ບ່າວບຸນບ້ານປ່າ ບ່າວໄລ. ໂດຍ. ບ່າວ ອີຫຍັງ ບ່າວບຸນ. ໂດຍ. ບ້ານປ່າບໍ່? ໂດຍ ບ່າວບຸນບ້ານປ່າ ບ່າວບຸນສາລະວັນ. ບ່າວຕູນບໍ່? ໂດຍ ກັບບ່າວຈັນນຳ. ເອົາມາທ້າຍໆ ພີ່ນ້ອງ ມາຖືກຈັງຫວະເພິ່ນຕຽມການແຫຼະ ພີ່ນ້ອງ. ໂດຍ. ຕື່ນເຕັ້ນແດ່ນ້ອງປັອບນີ້. ແມ່ນ ເອົາຢູ່ໃສມີດຂ້ອຍ? ຕຽມການໄວຂະໜາດເລີຍ. ໃສ ເຈົ້າຖິ້ມໄວ້ໃສ? ຢູ່ນີ້. ປາດໜວດມັນອອກ ປັອບເອີຍ. ແມ່ນ. ປາດໜວດມັນອອກແລ້ວ ເຮົາຈັ່ງລູບ ມັນຈັ່ງອັນນັ້ນ. ປິດນ້ຳນີ້. ໃຊ່ເບິ່ງ. ຈັກໜ້ອຍເສຍຄ່ານ້ຳຫຼາຍ. ໂດຍ. ປູກໄວ້ຫຼາຍໆ ຂ່ານີ້. ຫຼາຍແລ້ວ. ປູກໄວ້ເຕັມແຖວນີ້ ໂອ້ ຄັກແລ້ວ ຈຳຊິກິນບາດນີ້ ພວກໝາກນັດໝາກຫຍັງນີ້ ດິນເພິ່ນງາມເດ້ພີ່ນ້ອງເອີຍເນາະ. ໂດຍ. ແບບມັນເປັນດິນດຳຫັ້ນນະ. ແມ່ນ. ຊິຄັກຢູ່ ເຫັນບໍ່? ໂດຍ. ຕົ້ນ ບໍ່ຮູ້ວ່າຕົ້ນຫຍັງທີ່ປູກນະ. ຫວ່ານ. ຫວ່ານບໍ່? ຫວ່ານຕົ້ມບໍ່? ຂ້ອຍບໍ່ຮູ້ຄືກັນ. ຕົ້ນໝາກ ເນີ້ຍ ຕົ້ນກ້ວຍຕົ້ນຫຍັງກະງາມ. ໂດຍ. ຈັ່ງນັ້ນນ້ອງປັອບເພິ່ນປາດໃຫ້ຫອມກຸບພີ່ນ້ອງເນາະ ຂ່າ. ໂດຍ. ໂອ້ ຮ້ອນຂະໜາດນັ້ນນີ້ ປັອບ ໄຫວຢູ່ບໍ່ນີ້? ໄຫວ. ອໍ ເຫື່ອໄຫຼໄຂ່ຍ້ອຍເດີບາດ. ມີບໍ່ຫົວຈິງໄຄຢູ່ແຖວນີ້? ມີ. ຈິງໄຄກໍມີຢູ່ເນາະ. ໂດຍ ຫຼາຍ ຫົວຈິງໄຄນີ້. ຕຽມການໄວ້ ປາດອອກເລີຍ. ເອີ ໂອ້ ແຂງແທ້ນີ້. ຖິ້ມຊະເນາະ. ແຂງ ຖິ້ມໂລດ ມັນແຂງ ໃຊ້ບໍ່ໄດ້ດອກ ເຂົາວ່າ. ໄດ້ ເຮົາຕຳໃຫ້ລະອຽດ. ອັນນີ້ຄືຢູ່ ໂຕນີ້ນະ. ໂຕນີ້ຫັ້ນມັນອ່ອນ. ເອີ ອ່ອນໆ ນີ້ຄັກນີ້. ເອີ ມື້ແລງນີ້ຕ້ອງໄປຊື້ອາຫານໄວ້ເນາະ. ສັ່ງເອົາຕອນເຊົ້າ ແລ້ວເຂົາເຈົ້າຂ້າງົວບໍ່ ເພິ່ນກໍມາສົ່ງ. ເອີ ສັ່ງໄດ້ບໍ່? ໄດ້ ເພາະວ່າເຮົາຮູ້ຈັກ ທາງນ້າບ່າວເຮົາຮູ້ຈັກເພິ່ນເດ້. ເພິ່ນກໍມາສົ່ງໃຫ້ ເພາະວ່າປົກກະຕິຫັ້ນ ທາງໝູ່ບ້ານນ້ອງຫັ້ນ ເຂົາເຈົ້າຊິສັ່ງແມ່ນບໍ່? ເພາະວ່າຮອດໜ້າລະດູກົນມັນຫັ້ນ ເຂົາເຈົ້າສັ່ງເອົາ. ແມ່ນ ສັ່ງເອົາ ເພາະວ່າໃຜໆກໍຢາກໄດ້ເບິດຄູ່ສວນ ເຮົາຕ້ອງກົນ ເວລາເຈົ້າຫວ່ານຄົນເນາະ ເຈົ້າມາຊ່ອຍກັນເນາະ. ໂດຍ. ໂອ້ ເອີ ໃສ່ລາບ ບ້ານເຈົ້າຂ້ອຍຄິດວ່າບໍ່ໄດ້ເອົາໃສ່ລາບ ໃສ່ ໃສ່ຄືກັນເນາະ. ໂດຍ. ມັກກິນຂົມຢູ່ບໍ່ ເຂດເຈົ້ານີ້? ເຮັດ ເປັນພວກໃສ່ບີໃສ່ຫຍັງມັນນີ້ນະ. ເຮົາກ້ອຍຫັ້ນບໍ່? ແມ່ນ ແບບວ່າພວກລາບພວກຫຍັງນີ້ເພິ່ນມັກຂົມຢູ່ບໍ່? ມັກ. ໃສ່ຢູ່. ຂົມແຮງກໍກິນຢູ່ບໍ່ເຈົ້າ? ບໍ່ຮູ້ຄືກັນ ຂຶ້ນຫົວ. ຮະ? ບໍ່ຮູ້ຄືກັນ ບໍ່ເຄີຍກິນ ແຕ່ກໍກິນໄດ້. ຂົມແຮງເຈົ້າກິນໄດ້ຢູ່ບໍ່ ຫຼືວ່າທຳມະດາ? ກໍທຳມະດາ ແຕ່ວ່າຂົມ ຂ້ອຍນະ ຂົມບໍ່ປານໃດຂ້ອຍ ຂ້ອຍບໍ່ຄ່ອຍມັກຂົມຂ້ອຍ. ອໍ. ເວລາພວກກ້ອຍພວກຫຍັງນີ້ນະ ກິນຢູ່ ເວລາເຮົາເຮັດ ແລ້ວບັດນີ້ເຮົາຈ້ຳເດ້ ບໍ່ແມ່ນວ່າເຮົາຊິໃສ່ກັບລາບຈັ່ງຊີ້. ຂົມທຳມະດາໄດ້ຢູ່. ໂອ້ ຕ້ອງເອົາໃສ່ໄດ໋. ທຳມະດາ ໃສ່ໃນລາບໄດ໋ປອບ. ໃສ່ໃນລາບ. ແມ່ນ ເວລາເຮົາເຮັດຊີ້ນແລ້ວຮຽບຮ້ອຍ ເວລາເຮົາລາບ ເຮົາກໍໃສ່ໂລດແຫຼະ. ບໍ່ມັກ. ບໍ່ຄ່ອຍມັກ. ເອີ. ເວລາເຂົາເຈົ້າເຮັດລາບປາ ຂ້ອຍບໍ່ຄ່ອຍມັກດິບຫັ້ນນະ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນລາບດິບ ເວົ້າຂົມ. ກໍແມ່ນຢູ່. ຂົມອຳລຳ. ຂົມແບບຂົມຫຼາຍ ແບບຂຶ້ນຫົວ ບໍ່ມັກຄືກັນ. ຂຶ້ນຫົວບໍ່? ໂດຍ. ເອີ ເວລາກິນແຫຼະ ມັນຄືວ່າມັນຂື່ນໄປແລ້ວບໍ່? ກໍບໍ່ຮູ້ຄືກັນ ແບບ ບໍ່ໄປເກັບຜັກແມ່ນບໍ່ປອບ? ເກັບ. ຜັກກິນກັບນີ້ແມ. ຖ້າຊ່ວງແລ້ງໆກ່ອນ. ຜັກຫຍັງນີ້ແຖວນີ້ມີ? ກະຜັກກະໂດນ. ເອີ ຄືແບບນັ້ນນະ ຜັກກະໂດນມັນປົ່ງຢູ່ບໍ່ເຮີ? ກະປົ່ງຢູ່ ບໍ່ຮູ້ຄືກັນ ຊິປົ່ງທັນຢູ່ບໍ່ ເອົາໄປເສຍຫຍ້າໝົດແລ້ວ. ເອົ້າ ແມ່ນບໍ່? ແຖວໄຮ່ເຈົ້າມີບໍ່? ມີ. ຕົ້ນກະໂດນນະ? ຕົ້ນນ້ອຍໆນະ ຕົ້ນໃຫຍ່ ເພາະວ່າເຂົາຕັດໝົດແລ້ວ ແຖມລຳໃຫຍ່ກໍເອົາບໍ່ໄດ້. ໃບຜັກຕິ້ວເດ້ ເກັບມາແລ້ວແຫຼະ. ໃບຜັກຕິ້ວ. ໃບຜັກຕິ້ວ ໃບ ຂ້ອຍບໍ່ຮູ້ຈັກຊື່ນີ້ນະ. ທີ່ວ່າມັນກິນໄດ້ນະ ເຂດຊຸມເຈົ້າມັກກິນ. ກໍຮູ້ຢູ່ ແຕ່ວ່າພາສາອ້າຍຂ້ອຍເອີ້ນບໍ່ເປັນ. ອາດຊິຮ້ອງແຕກຕ່າງກັນເນາະ. ແມ່ນ ແຕ່ວ່າທາງເຮົາກໍຫາມາຫຼາຍໆ. ເອີ ຫາມາຫຼາຍໆ. ຊິມີຫຼືບໍ່ມີກໍບໍ່ຮູ້ຄືກັນ ເພາະວ່າຫາຍາກຊຸມື້ນີ້ນະ. ຕົ້ນອັນນັ້ນແບບຄັນໃຫຍ່ກໍໃຫຍ່ໂພດ ຄັນນ້ອຍກໍສ່ວນຫຼາຍຊິບໍ່ມີ ເພາະວ່າຢູ່ໃນສວນເຮົາ ຜັກກຸງຜັກກາດແບບນີ້. ເຮົາກໍຕ້ອງເສຍ ຜັກກາດຫັ້ນຕ້ອງຊື້ເອົາ. ບໍ່ມີ. ບໍ່ໄດ້ປູກ. ບໍ່ໄດ້ປູກ ເຮົາບໍ່ມີດິນ ບໍ່ມີນ້ຳ. ແຕ່ກີ້ຫັ້ນຮອດໜ້າປູກເຮົາກໍປູກຢູ່ ແຕ່ວ່າເບິດ. ບໍ່? ແຕ່ວ່າປູກແຕ່ເທື່ອດຽວ. ເມື່ອວານນີ້ໄປໃສ? ເມື່ອວານນີ້ໄປເສຍຫຍ້າ. ເສຍຫຍ້າມັນ. ໂດຍ. ມີໃຜເຂົ້າມາຫາເມື່ອວານ? ມີລຸງໜວດ ແລ້ວກໍມີເປົາ. ເປົາຫຍັງ? ຜູ້ໃດແດ່ ຂ້ອຍລືມແລ້ວ. ນານ. ລຸງໜວດ ແລ້ວກໍເປົາ ເປົາຊຽງ ແລ້ວກໍເປົາບຸນສາລະວັນ ມີແຕ່ສາມຄົນຊື່ໆ. ໂອ້ ຮ້ອນລົງແລ້ວເນາະນີ້ເນາະ. ຮ້ອນບໍ່? ຕົ້ນອັນນີ້ຮ້ອນລົງແລ້ວເນາະວ່າ ຕັດລົງແລ້ວງາມັນເນາະ. ອໍ ໂດຍ. ເອີ. ຕັດເອົາໄປມ້ຽນເບິດແລ້ວ. ຈ້າງເພິ່ນບໍ່ຫານລົງ? ຈ້າງເພິ່ນ. ຢ້ານມັນ ຢ້ານມັນ ຕົກໃສ່ຫຼັງຄາເຮືອນເນາະ. ແມ່ນ. ຢ້ານແລ້ວ ແນວເຮືອນເຮົາຕິດກັບຕົ້ນກົກໄມ້ດູ່ເດ້ ຄັນກິ່ງຫັກກິ່ງຫັ້ນກະລຽບຮ້ອຍເຮືອນເຮົາ. ຕົ້ນໄມ້ໃຫຍ່ພ້ອມເນາະ. ແມ່ນ ເຮົາກະຢ້ານພ້ອມ ເວລາແບບຝົນຕົກຟ້າລົງລົມແຮງນີ້ປ້າ. ແມ່ນແຫຼະ. ເຮົານີ້ແຫຼະຢູ່ໃນເຮືອນກະບໍ່ກ້າຢູ່ ເພາະວ່າສ່ຽວໂພດ. ແມ່ນແຫຼະ. ກໍເລີຍໃຫ້ເຂົາເຈົ້າຕັດຕອນທີ່ເຮົາຍັງບໍ່ທັນໄດ້ຍົກຍໍເຮືອນຫັ້ນນະ ຍົກຍໍແລ້ວເຮັດສັງກະສີເບິດແລ້ວກໍຕັດບໍ່ໄດ້. ເພາະວ່າຖືກເລີຍໄດ໋ເຮືອນເຮົາຫັ້ນນະ. ໂດຍໆ. ອັນນີ້ກໍເກືອບແລ້ວ ເກືອບບ່ອນຫັ້ນແລ້ວ ແຕ່ວ່າດີເຮົາຍັງບໍ່ທັນໄດ້ຍົກຍໍ ເນາະ. ແມ່ນ. ຕອນບັກລົງຫັ້ນມັນຕົກໝ່ອງໃດປອບ? ກໍຕົກເບິດແຖວນີ້ນະ ເຕັມ ມີແຕ່ ມີແຕ່ກິ່ງ ມີແຕ່ໃບພຸ້ນແຫຼ້ວ. ເອີ ເວລາໃບມັນລ່ວງນະເນາະ. ແມ່ນ. ເວລາໃບມັນຫຼົ່ນ ຍາມມັນລະດູໃບໄມ້ຫຼົ່ນນະ ພີ່ນ້ອງເອີຍເນາະ ມັນກະຊິຕົກໃສ່ເຮືອນນ້ອງປອບນີ້ ຄືເຕັມໝົດເລີຍແຫຼະເນາະປອບ. ແມ່ນ ຄືກະຈຸອ້າຍເຫັນແລ້ວ ສອງສາມອາທິດຫັ້ນ ແບບເວລາຫຼົ່ນຫັ້ນ ປ້າ ເຮົາກວາດແນວໃດ ກວາດຕອນທ່ຽງ ກວາດຕອນເຊົ້າ ຕອນແລງກໍຄືເກົ່າ ກວາດຕອນແລງຕອນເຊົ້າກໍຄືເກົ່າ. ແມ່ນ ໃບໄມ້ມັນຫຼາຍຢູ່ແລ້ວ. ແມ່ນ ເຮົາກວາດຕະຫຼອດ. ຄັນເຮົາຂີ້ຄ້ານກວາດກໍຄືເຫັນເລີຍ ຊິຫົກ. ແນວມັນແຫຼະ ໃຫ້ດອກຮອນລົງແລ້ວເດ້. ແມ່ນ. ມັນກໍຊິເບົາບາງຢູ່ດອກເນາະ. ຈັກໜ້ອຍກໍຂຶ້ນມາອີກ. ດຽວມັນກໍປົ່ງມາໃໝ່. ໂດຍ ເພາະວ່າ ຊິດົນເຕີບຢູ່ດອກ ປົ່ງກໍໄດ້. ແມ່ນ ແຕ່ວ່າປົ່ງ ແຕ່ວ່າກິ່ງນ້ອຍ. ກິ່ງນ້ອຍມັນ. ໂດຍ. ໂອ້ ຫຼາຍເຕີບເນາະ. ໂດຍ. ບໍ່ໄດ້ແມ່ນນ້ອຍໆໄດ໋ພີ່ນ້ອງ. ໂອ້ ໃສ່ລາບໃສ່ຫຍັງພໍດີງາມ. ພໍແລ້ວບໍ່ ຫຼືວ່າຫຼາຍ ຫຼືວ່ານ້ອຍໂພດ? ໃສ່ລາບນະ. ແມ່ນ. ພໍແລ້ວ ສ່ຳນີ້ກໍໄດ້ເລີຍ. ພໍແລ້ວບໍ່? ກໍຫອມເລີຍ. ເປັນຫຍັງເດ້ສ່ຳນີ້ນະ? ໝາກ ກິນລາບນີ້ຕ້ອງມີໝາກພິກດິບເດີ ກັດ ມີ. ຈັ່ງແຊບເນາະ. ໂດຍ. ໂອ້ ບັກເບິດເລີຍພີ່ນ້ອງເອີຍເນາະ ອັນເພິ່ນຮອນເບິດເລີຍ. ໂດຍ. ເນາະ ຕົ້ນດູ່ຕົ້ນນີ້ໃຫຍ່ເດ້ພີ່ນ້ອງເອີຍ ໄດ້ການຢູ່. ບັດນີ້ເຈົ້າ ມື້ອື່ນເຈົ້າຈັ່ງຊອຍ ເອົາ ຫຼືວ່າບໍ່ແລງກໍໄດ້ ຈັ່ງຕຳ. ໂດຍ. ມື້ແລງນີ້ກໍຕຳເນາະ ມື້ແລງຕຳມ້ຽນ ເຂົ້າຂົ້ວ ເຂົ້າເຄ່ຍ ຂົ້ວລຽບຮ້ອຍແລ້ວບໍ່? ຍັງ. ມີແລ້ວບໍ່ເຂົ້າຂົ້ວ? ຍັງບໍ່ມີ ແຕ່ເຂົ້າຂົ້ວຫັ້ນໄວຢູ່ແລ້ວ. ເຂົ້າຂົ້ວຫາ ອັນ ຄັນວ່າດຸກໍຂົ້ວເອົາເນາະ. ກໍຂົ້ວເອົາ ເຮົາບໍ່ເຄີຍຊື້. ໂດຍ. ໝາກພິກເດ້? ຮະ? ໝາກພິກເດ້ ພິກອັນຂົ້ວຄືກັນບໍ່? ໝາກພິກເຮົາຕຳ. ບໍ່ ກໍຂົ້ວກ່ອນບໍ່ ຈັ່ງເອົາໄປຕຳ. ອໍ ເຮົາຊື້ໝາກພິກດິບເດ້. ຮະ? ຊື້ໝາກພິກດິບກໍຂົ້ວ. ໝາກພິກດິບຄືຊິໃສ່ອັນ ໃສ່ລາບ. ໂດຍ. ເອົາໝາກພິກສຸກຕິ ໝາກພິກຫ້າວນະ. ພິກສີແດງຫັ້ນລະຫວາ? ແມ່ນ ຂົ້ວກ່ອນ ແລ້ວກໍເອົາມາຕຳ ແລ້ວກໍໃຫ້ມັນຫອມເດ້. ອໍ ໃສ່ລາບເດ້. ແບບຫັ້ນກໍໄດ້ເບິດ ຫຼືວ່າເຮັດອາຫານໂຕຫັ້ນຫັ້ນບໍ່ຍາກ ແຕ່ວ່າມັນງ່າຍແມ່ນບໍ່? ເຮົາຕຳແບບເທື່ອໜຶ່ງເລີຍກໍໄດ້ ເພາະວ່າເຮົາຕຳຢູ່ຄົກໃຫຍ່ເດ້. ຕົວໝາກພິກຫ້າວນະ? ແມ່ນ. ເຈົ້າບໍ່ເຄີຍຂົ້ວບໍ່? ບໍ່ເຄີຍ ມີແຕ່ຕຳເລີຍ. ໂອ້ ຕຳໂລດເນາະ. ບໍ່ ແມ່ນ ບໍ່ແຫຼກງ່າຍແລ້ວ ຕຳເລີຍ. ໄດ້ແລ້ວເນາະ. ແລ້ວ ໂອ້ ໄດ້ແລ້ວ. ໄປ ຍາກຫຍັງເດ້ ລ້າງບໍ່ຍາກ ກໍຍາກເຕີບຢູ່ ມັນເປັນຂີ້ດິນດາກອັນນີ້ນະເນາະ. ແມ່ນ. ດິນແບບດິນໂຄນນັ້ນນະ ມັນລ້າງອອກຍາກເດ້ພີ່ນ້ອງເອີຍ. ເພື່ອປັອບລ້າງເປັນເທົ່າໃດນ້ຳກໍຍັງອັນນັ້ນຢູ່. ແມ່ນ ມັນຕິດ. ເອີ ມັນຍັງຕິດຢູ່. ຫອມຢູ່. ເບິດແລ້ວເນາະນີ້. ເອີ ໄດ້ແຫຼະ ສ່ຳນັ້ນແຫຼະ. ເອົາເນາະ ແລ້ວລຽບຮ້ອຍເນາະ. ໂອ້ຍ ຈັກໜ້ອຍກໍຊິສີເຂົ້າອີກ. ຮະ? ຈັກໜ້ອຍກໍຊິສີເຂົ້າອີກ. ເຈົ້ານະຊິສີເຂົ້າ? ໃຫ້ເຂົາເຈົ້າມາສີໃຫ້ ເພາະວ່າເຮົາບໍ່ມີໂຮງສີ. ເອີ ເບິ່ງນີ້ ເຮົາລືມຜ້າ. ໂອ້ ອັນນັ້ນມັນ ອັນນັ້ນນະ ມັນຢູ່ໃນໃນນະ ປັອບ. ໂດຍ. ມັນອີ່ຫຍັງ? ບໍ່ ໂຕນີ້ຫັ້ນພໍດີວ່າ ເຮົາ ຕອນເຮົາຂຸດຫັ້ນ ພໍດີເຮົາແບບເຂົ້າໄປໃນໂຕນີ້ເລີຍເດ້. ສຽມສັບບໍ່? ແມ່ນ ສຽມສັບ ເອີ ໄປ ເຂົ້າໄປຢູ່ ສຽມສັບເນາະ. ໂດຍ. ເອີ ເອົາ ພີ່ນ້ອງເອີຍ ໂອ້ ເຈົ້າຂອງໂຕຕື່ນເຕັ້ນແຫຼະເນາະ. ແມ່ນ. ພາກັນອັນຕຽມການໄວ້ແຫຼະພີ່ນ້ອງ. ໂດຍ. ກໍດີຄືກັນ ຕຽມການໄວ້ເນີນໆເນາະ. ໂດຍ. ເຮົາຕັດເລີຍບໍ່? ເອີ ເອົາໄວ້ກ່ອນກໍໄດ້ເນາະ. ເອົາໄວ້ກ່ອນກໍໄດ້. ເອີ ເອົາໄວ້ກ່ອນ. ໂດຍ. ໄປເບິ່ງຕີນເສົາບໍ່? ໄປເລີຍ. ໄປ. ຈົ່ງຢູ່ນີ້ກ່ອນ. ໄປເບິ່ງກ່ອນ. ໂດຍ. ເນາະ ພີ່ນ້ອງເອີຍ. ໂອ້ ເຈົ້າຂອງເຮືອນເນາະ ຕື່ນເຕັ້ນພີ່ນ້ອງເອີຍເນາະ. ໂດຍ. ຂຸດຫົວຂ່າໄວ້ແຕ່ຫົວທີເລີຍພີ່ນ້ອງເອີຍ. ໂດຍ. ອໍ ຮ້ອນອີ່ຫຼີນີ້ ສະແດງວ່າຝົນນີ້ຕ້ອງມີຕົກອີກແລ້ວນີ້ ປັອບເອີຍ. ແມ່ນ. ປໍ ຈົນຊິຊ່ຳຄົນເນາະ. ໂດຍ. ເຄິ່ງໜຶ່ງ ປະມານ ພຽງແອວຂ້ອຍ ພຽງແອວເຈົ້າເນາະ. ເພາະວ່າສູງແຮງ. ໂອ້ ສູງແຮງພີ່ນ້ອງເອີຍເນາະ. ໂດຍ. ຍົກຜູ້ດຽວໄດ້ບໍ່? ບໍ່ໄຫວ. ຫຶ? ບໍ່ໄດ້. ອັນນີ້ກໍສອງຄົນໄດ້ຍົກຍໍນີ້ນະ. ປະມານ ຈຶກໆ ປະມານຢູ່ຕົງກາງກໍຊິເຫຼືອປະມານພີ້ແຫຼະພີ່ນ້ອງເອີຍເນາະ. ສົມມຸດວ່າສຽບລົງນີ້ ນີ້ເນາະ. ໂດຍ. ນີ້ຕີນເສົາ ຕົ້ນເສົາຊະດອກ ຕີນເສົາກັບຕົ້ນເສົາ. ໂອ້ ຮ້ອນແທ້ນີ້. ແມ່ນ ຮ້ອນອົກເອົາ ຝົນຊິຕົກອີກບໍ່ຈັກເນາະ. ແມ່ນ. ຝົນຊິຕົກອີກ ກໍພາວະນາຂໍໃຫ້ບໍ່ຕົກເດີ. ມື້ອື່ນເນາະ. ໂດຍ. ຝົນບໍ່ຕົກກໍດີຄືກັນ. ໂດຍ. ແລະຊ່າງລະເບ. ມື້ອື່ນຈະໝົດປຶບ ຍົກ ອັນນັ້ນ ຍົກບ້ານໃໝ່ນ້ອງປັອບປີ້. ໂດຍ. ສະບາຍດີກ່ອນແມ່. ສະບາຍດີ. ໂດຍ ເນາະ ມາແຕ່ໃສນະ? ໄປກໍໄປສີເຕົາ. ວ່າຊິເອົາເຂົ້າໄປສີ. ເຂົ້າໄປສີບໍ່? ໂດຍ. ເອີ ໂອເຄ ໂອເຄ ເອົາໄປກ່ອນກໍໄດ້ເນາະ ໃຫ້ທາງເອື້ອຍລາວໄປສີເຂົ້າ. ບໍ່ຮູ້ວ່າແມ່ນ້ອງປັອບລາວອາຍຸຈັກປີແຫຼະ ຮ້ອງລາວເອື້ອຍແຫຼະ. ໂດຍ ໄດ້. ລາວຍັງບໍ່ເຖົ້າເນາະ ລາວຍັງໜຸ່ມຢູ່ເນາະ. ເຖົ້າແລ້ວ ໂດຍ. ເອີ ພີ່ນ້ອງເນາະ. ໂດຍ. ພຸ້ນນະ. ປະລາຊ່າງລະເບ. ເຫຼືອແຕ່ງ່າບາດນີ້ພີ່ນ້ອງເນາະ. ປະລາ ໂທລະສັບຂ້ອຍຈັກວ່າ ຊິເດ້ງອອກແລ້ວບໍ່ຈັກພີ່ນ້ອງເອີຍເນາະ ມັນເລີ່ມຮ້ອນເລີ່ມຫຍັງແລ້ວ. ໂອ້ ບໍ່ໄຫວແລ້ວ ມັນຮ້ອນແຮງນະ ປອບເອີຍເນາະ. ໂດຍ. ເອົາໄວ້ພໍ້ກັນຍາມແລງໆເນາະ. ໂດຍ ກະ ດຽວຊິເຂົ້າມາເບິ່ງເຈົ້າອັນຕຽມການກ່ອນມື້ແລງເດີ. ໂດຍ ໄດ້. ຂອບໃຈເດີ ແລ້ວກະສະບາຍດີທາງ FC ປ້າລຸງອີກເທື່ອໜຶ່ງ ແລ້ວກະທາງອ້າຍນຳເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ອ້າວ ສະບາຍດີເດີພີ່ນ້ອງ. ໃສ່ປອບ ໂອ້ ພີ່ນ້ອງ ສອງເທື່ອແລ້ວເດ້ນີ້ ສອງເທື່ອແລ້ວ. ຖ້າມີນ້ຳນີ້ບໍ່ເຫຼືອ ໂດຍ ຮຽບຮ້ອຍພີ່ນ້ອງເອີຍເນາະ. ຄືມື້ນັ້ນເຮົາໄປປ່ອຍງູກະມືຂ້ອຍຊູນ ຂ້ອຍປັດ ປັດແລ້ວມັນຫຼຸດອອກເດ້ພີ່ນ້ອງ ຕົກລົງເລີຍ. ໂອ້ ໜໍ່ໄມ້ນະ ແກງແຊບເດ້ ໜໍ່ໄມ້ສັງໄພນະພີ່ນ້ອງເອີຍເນາະ. ໂອ້ ຍອດຍາວໆເລີຍ ໃຫຍ່ໆເລີຍພີ່ນ້ອງພຸ້ນນະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ພົບພໍ້ກັນໃໝ່ຍາມແລງໆເດີ. ດຽວເຂົ້າມາຫາປອບປີ້ເພິ່ນອີກເທື່ອໜຶ່ງພີ່ນ້ອງ ບໍ່ຮູ້ວ່າເພິ່ນຊິໄດ້ຫຍັງມື້ແລງນີ້ເນາະ. ເອົາ ພໍ້ກັນໃໝ່ເດີ ເບິດສູ່ຜູ້ສູ່ຄົນ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ.